ຫຼືວ່າບັນຫານີ້ຄືໃຜບໍ່? ທ່ານລັດຖະມົນຕີລາຍງານເທົ່າໃດ? 99 ບໍລິສັດ ມີແຕ່ເທົ່າໃດບໍ່ເຮີ້ຍ? 26 ບໍລິສັດແມ່ນອ່ອນທີ່ສຸດເດ້. ຊິແກ້ແນວນີ້ ບາງຄົນຈັກເປັນມືອາຊີບຫຼືບໍ່ ຄືຮ້ານອາຫານກໍເຮັດບໍ່ແຮ່ໄດ້ ຈັກຜູ້ໃດຢູ່ເມືອງແຂວງໃດກໍບໍ່ຈື່ຊະ. ເຮັດຮ້ານອາຫານຂາຍເຄື່ອງຂາຍຂອງ ແລ່ນເປັນນາຍໜ້າຂຸດຄົ້ນແຮ່ກໍອະນຸມັດໄດ້. ໂທ້ ຕົວວ່າ ກໍຫຼາຍຄົນຍັງເຮັດຢູ່ເປັນນາຍໜ້າ. ທຳມະດາຕ້ອງມືອາຊີບຕິບໍ່ ແຮ່ນີ້ນະ. ອັນນີ້ 26 ບໍລິສັດອ່ອນ ວ່າໃຫ້ເບິ່ງພິຈາລະນາ ຊິປະໄວ້ບໍ່ ຫຼືຊິແນວໃດ ກໍຄວນຄົ້ນຄວ້າຊະ ທາງກະຊວງຊັບພະລັງງານບໍ່ແຮ່. ສ່ວນອັນນັ້ນນະ ສ່ວນປານກາງຄົ້ນຄວ້າເບິ່ງ ຊິຄວນແນວໃດ ແກ້ແນວໃດ ໃຫ້ສົມເຫດສົມຜົນແຫຼະ. ຈິດໃຈແທ້ຈາກຄົນເປັນມືອາຊີບນີ້ເນາະ. ສ່ວນແຮ່ ການຫຍັງວ່າ ຄວນຢຸດເຊົາການຂຸດຄົ້ນແຮ່ທົດລອງ ແຮ່ຫາຍາກນີ້ແມ່ນວ່າປັດຈຸບັນກໍຫຼາກຫຼາຍເດ້ ພວກບັນດາສະຫາຍເດ້. ໂອ້ ຄັນວ່າຈຳກັດຕື່ມກໍດີເດ້ ບໍ່ຄວນຂະຫຍາຍອີກ. ບາງບ່ອນຈະບໍ່ມີຊິບ່ອນຊິໄປ ຄືແຂວງຫົວພັນນີ້ 83 ກິດຈະການ ໂທ້ ແຕ່ວ່າ 66 ບໍລິສັດລົງທຶນ ມັນກໍຫຼາຍໂພດໄດ໋ເຮີ້ຍ ຫຼາຍ. ເນື້ອທີ່ແຂວງຫົວພັນກໍບໍ່ໄດ້ໃຫຍ່ພໍເທົ່າໃດ. ສະນັ້ນຄວນຄົ້ນຄວ້າເບິ່ງ ພໍດຳພໍດີ. ກະຈົ່ງແຮ່ນີ້ໃຫ້ລູກໃຫ້ຫຼານເຮົາໄດ້ໃຊ້ແດ່ຕໍ່ໄປແດ່. ເຮົາຊິເອົາເບິດບາດດຽວກໍຍາກເດ້ ເດີ. ສະນັ້ນຂ້າພະເຈົ້າສະເໜີໃຫ້ລັດຖະບານຄົ້ນຄວ້າເບິ່ງໂຕນີ້ ກະຊວງພະລັງງານບໍ່ແຮ່ ໃນຍຸດທະສາດພັດທະນາແຮ່ທາດ ເພາະຈະມີຄວາມເຫັນຕື່ມໃນບັນຫານີ້. ອັນນີ້ຄວນໄດ້ເບິ່ງ ຊັ່ງຊາເບິ່ງ ແນ່ນອນກໍຊິມີແລ້ວ ທາງເບື້ອງລັດຖະບານ ທາງກະຊວງກ່ຽວຂ້ອງຈະກຳນົດ ແລະ ຮັກສາໄວ້ໄດ້ເທົ່າໃດຕື່ມ. ແຕ່ໃດກໍຕາມ ຄວນເບິ່ງການໃຫ້ອະນຸຍາດໃນພື້ນທີ່ດຽວຫຼາຍບໍລິສັດເກີນໄປ ບາງເທື່ອມັນກໍເກີນຄວາມສາມາດຄຸ້ມຄອງຂອງພວກເຮົາ ຄຸ້ມຄອງ ກວດກາຕິດຕາມຂອງພະນັກງານເຮົາ ເພາະກະຊວງພະລັງງານບໍ່ແຮ່ກໍບໍ່ມີຄົນຫຼາຍພໍເທົ່າໃດ ເຮັດວຽກກົມທໍລະນີສານໜ້ອຍ. ສະນັ້ນຂໍໃຫ້ເບິ່ງບັນຫານີ້ຄືນໃໝ່ ໃຫ້ສົມກັບຄວາມສາມາດຂອງພວກເຮົາຫັ້ນເນາະ. ບັດນີ້ກະນັ້ນນະ ນີ້ກົນໄກການເກັບລາຍຮັບຈາກໂຄງການພັດທະນາບໍ່ແຮ່ນີ້ ເຂົ້າງົບປະມານນີ້ ອັນນີ້ກໍຄວນເບິ່ງຄືນໃໝ່ ໄດ້ຫຼາຍປານໃດປັດຈຸບັນນີ້. ຂ້າພະເຈົ້າຈື່ຄືວ່າເຮົາປະກາດວ່າໃນເວລາຈະດຳເນີນວາລະແຫ່ງຊາດນີ້ ປາກົດແຮ່ຈະໄດ້ 200 ລ້ານບໍ່ ສາຍສົມມາດເນາະ ຊິໄດ້ 200 ລ້ານໂດລາພຸ້ນເດ້ ລາຍຮັບນີ້. ແຕ່ວ່າບໍ່ຮູ້ປັດຈຸບັນນີ້ ໃຫ້ທ່ານລັດຖະມົນຕີກະຊວງພະລັງງານບໍ່ແຮ່ປະເມີນເບິ່ງດູ ຊິໄດ້ບໍ່ 200 ລ້ານ ຊິໄປຫາທ້າຍປີເຮົາຊິສະຫຼຸບເດ້ ເຮັດທົດລອງເດ້ ຊິໄດ້ຫຼືບໍ່ ຂໍໃຫ້ປະເມີນເບິ່ງດູ ນັ້ນແຫຼະເນາະ.